ະບາຍດີ. ບັນຍາກາດຕອນເຊົ້າຢູ່ນະຄອນຫຼວງວຽງຈັນມື້ນີ້ ເຫັນແດດສ່ອງແຕ່ເຊົ້າເນາະ. ໃນຂະນະນີ້ກໍ 25 ອົງສາ 25 ອົງສາ ເວລາ 7 ໂມງ 46 ນາທີ. ເບິ່ງອາກາດມື້ນີ້ຈະຮ້ອນ ເພາະວ່າແດດອອກແຕ່ເຊົ້າ. ຈຸດປະສົງຂອງເຮົາມື້ນີ້ ເຮົາຈະໄປຕະຫຼາດແລງໜອງຫຼວກເນາະ ຈະໄປຊື້ເຄື່ອງຈັກໜ່ອຍ. ແຕ່ປັດຈຸບັນນີ້ເຮົາມາຮອດໄຟແດງ ໄຟແດງທາດຂາວ ຢູ່ໄຟແດງທາດຂາວ. ອັນນີ້ເຮົາມາຮອດຢູ່ເຂດວັດສີເມືອງເນາະ. ກຳຂວາມືຂອງຂ້າພະເຈົ້ານີ້ຄືວັດສີເມືອງ. ກຳຊ້າຍມື ອັນນີ້ຄືວັດສີເມືອງ. ຊ່ວງນີ້ຈະມີແຂກນະ ແຂກເກົາຫຼີມາທ່ຽວນີ້ຫຼາຍໆ. ຕອນນີ້ເຮົາຢູ່ເສັ້ນທາງຂຶ້ນນະ ບໍ່ແມ່ນທາງລ່ອງ ເພາະວ່າຢູ່ໂຕສີເມືອງ ຢູ່ແຖວນີ້ມັນຈະມີເສັ້ນຂຶ້ນ ແລ້ວກໍເສັ້ນລ່ອງເນາະ. ຕອນນີ້ເຮົາເປັນເສັ້ນຂຶ້ນໄປ. ອັນນີ້ກຳຊ້າຍມືຈະເປັນ ອັນນີ້ສູນໄຟຟ້າລາວສີສະເກດ ໄຟຟ້າລາວສີສະເກດ ໂຕນີ້. ນີ້ຈະເປັນໄຟແດງສີສະເກດ. ເຮົາຈະຂຶ້ນໄປທາງສ້າງສາມຫົວ ຈຶ່ງຈະກ່ຽວລົງເນາະ ເພາະວ່າຖ້າເຮົາໄປທາງຕະຫຼາດໜອງດ້ວງຂຶ້ນໄປນີ້ ມັນຈະຕິດຫຼາຍເນາະ ກວ່າຊິໄປຮອດຕະຫຼາດແລງ ຕະຫຼາດແລງໜອງດ້ວງ. ແຕ່ຈິງກໍເປັນ ເຂົາເອີ້ນກັນຊື່ໆດອກວ່າຕະຫຼາດແລງ ແຕ່ຈິງມັນກໍເປີດຕະຫຼອດຫັ້ນແຫຼະ ແຕ່ວ່າຄົນເຂົາເຄີຍເວົ້າກັນວ່າຕະຫຼາດແລງໜອງດ້ວງ. ນີ້ເຮົາມາຮອດໂຮງແຮມລາວພລາຊານະ ລາວພລາຊາ. ອັນນີ້ກຳຂວາມືຂອງຂ້າພະເຈົ້ານີ້ຈະເປັນໂຮງແຮມລາວພລາຊາ. ຊ່ວງເວລາເຂົ້າການ ເຂົ້າໂຮງຮຽນແດ່ເນາະ ຊ່ວງ 8 ໂມງຍັງ. ຕອນນີ້ເຮົາມາຮອດເຂດສ້າງສາມຫົວແລ້ວເນາະ ແຕ່ວ່າດຽວນີ້ເຂົາເອີ້ນວ່າບໍ່ແມ່ນສ້າງສາມຫົວ ຈະເອີ້ນວ່າອີ່ຫຍັງນະ ຊ້າຍມືນີ້ຈະອອກມາຈາກໂຮງຮຽນປາກປ່າສັກ ຫຼື ແຄມຂອງອອກມາເນາະ. ໂຮງແຮມຄຣາວພລາຊາ ຕົວນີ້ຈະເປັນຄຣາວພລາຊາ ຄຣາວພລາຊາ. ວ່າເຮົາຊິລ້ຽວຂວາລົງໄປນະ. ອັນນີ້ຄືເຮົາຈະລ້ຽວທາງຂວານີ້ລົງໄປ. ໃນທາງເສັ້ນນີ້ນີ້ກໍລົດຫຼາຍ ລົດຫຼາຍທີ່ສຸດ ແລ້ວກໍເປັນທາງເສັ້ນນ້ອຍອີກ ເພາະທາງເສັ້ນນີ້ນີ້ມັນຈະໄປຕັດຜ່ານລະຫວ່າງຕະຫຼາດແລງ ແລ້ວກໍອອກໄປທາງອັນນ່າ ຄິວລົດສາຍເໜືອນະ ຄິວລົດເມສາຍເໜືອນະ ມັນຈະເຂົ້າໄປທາງນາສົກໄປພຸ້ນ ເຊິ່ງວ່າໃຊ້ລົດຫຼາຍເນາະ ທາງເສັ້ນນີ້ລົດຫຼາຍ. ຄັນແມ່ນໂມງອັນນ່າ ຕອນແລງບໍ່ ໂມງເລີກວຽກເລີກງານ ໂອ້ ຂ້າພະເຈົ້າເຄີຍມາຊຸດໜຶ່ງນີ້ ຕິດ ຈອດລົດກໍຈົນບໍ່ມີເນາະ ທີ່ຈະຈອດລົດຊື້ເຄື່ອງຊື້ຂອງແຖວນີ້. ໂອ້ ມັນຮອດໄວເກີນໄປບໍ່? ຂະນະນີ້ກໍບໍ່ທັນຮອດ 8 ໂມງ ບໍ່ແນ່ໃຈວ່າເພິ່ນຊິເປີດຮ້ານບໍ່ນີ້ນະ ຢ້ານຈະຍັງບໍ່ເປີດຮ້ານເທື່ອນີ້. ພໍດີແດດສ່ອງ ແດດສ່ອງເຂົ້າມາພໍດີເລີຍ. ແດດສ່ອງ ແດດສ່ອງໜ້າພໍດີ. ໄອ້ໂຕຕະຫຼາດ ໄອ້ໜອງດ້ວງໂຕນີ້ນີ້ ຕະຫຼາດແລງໜອງດ້ວງ ອັນທີ່ວ່ານີ້ມັນເປັນ ສ່ວນຫຼາຍຈະເປັນຈີນເນາະ ສູນການຄ້າຂອງຈີນເນາະ ຢູ່ນີ້ ເອີ້ນວ່າຕະຫຼາດຈີນໜອງດ້ວງ. ໂອ້ຍ ຍັງບໍ່ເປີດຮ້ານ ຕະຫຼາດຈີນໜອງດ້ວງ ເຊິ່ງວ່າເຮົາຊິມາຊື້ອຸປະກອນເຄື່ອງສຽງໜ້ອຍໜຶ່ງ ອາດຈະໄດ້ຈອດລົດຖ້າແລ້ວບັດນີ້. ໂອ້ ເຂົາຍັງບໍ່ເປີດ ຍັງບໍ່ເປີດຮ້ານເທື່ອ. ຄືຕະຫຼາດແລງຈະເປັນອຸປະກອນເຄື່ອງມືເນາະ ຫຼາຍ ເຊິ່ງວ່າຈະມີທັງສິນຄ້າຈາກຈີນ ຈາກຕ່າງປະເທດ ຂອງໄທ ຂອງຫຍັງກໍມີເນາະ ມັນບໍ່ແມ່ນຂອງຈີນຢ່າງດຽວ. ຄືອຸປະກອນເຄື່ອງມືນີ້ມາຕະຫຼາດແລງເນາະ ຄຸ້ມຄ່າໂລດ. ມາທີ່ຕະຫຼາດແລງໜອງດ້ວງ. ອັນນີ້ຈະເປັນຊອຍຢູ່ທາງໃນເນາະ ທາງໃນຕະຫຼາດ ມັນຄ່ອນຂ້າງ ໂອ້ ແຄບ ລົດແລ່ນສວນໄປສວນມາຫຼາຍ. ຈະເປັນເຄື່ອງສຽງ ຈະເປັນເຄື່ອງໃຊ້ ເຄື່ອງສອຍ ເຄື່ອງມື ເປັນຈັກ ເປັນປ້ຳ ເປັນ ເວົ້າງ່າຍໆຄືອຸປະກອນເຄື່ອງມືເນາະ ເຕັມພຽບຢູ່ຕະຫຼາດແລງ. ກໍຈະມີພວກອາໄຫຼ່ລົດອີ່ຫຍັງກໍມີຄືກັນ ສາມາດມາຊື້ໄດ້. ຫຼັກໆຄືອຸປະກອນເຄື່ອງຈັກນະ ຈະເປັນເຄື່ອງລົດຈັກລົດຫຍັງນີ້ຫຼາຍຢູ່ນີ້. ເປັນຕະຫຼາດທີ່ຂາຍອຸປະກອນເຄື່ອງມື ເກືອບວ່າໂດຍສະເພາະກໍແມ່ນ. ເຄ ກໍຂໍຈົບຄລິບໄວ້ພຽງເທົ່ານີ້ກ່ອນເນາະ. ສຳລັບມາເລາະຕະຫຼາດແລງໜອງຫຼວງນະ ມາຊື້ອຸປະກອນ. ແຕ່ວ່າເມື່ອກີ້ກໍບໍ່ໄດ້ຖ່າຍຮ້ານເຮົາຊື້ເຄື່ອງໃຫ້ເບິ່ງເນາະ ແຕ່ເຮົາກໍບໍ່ກ້າຊິຖ່າຍ ອາດຈະຢ້ານເຈົ້າຂອງຮ້ານເພິ່ນບໍ່ອະນຸຍາດແດ່ເນາະ ກໍເລີຍຊື້ອຸປະກອນໄດ້ໜ້ອຍໜຶ່ງອອກມາ. ໂອເຄ ຂໍຂອບໃຈ.